ສະບາຍດີທຸກຄົນ. ເນື່ອງຈາກມີຫຼາຍຄົນໄດ້ສອບຖາມເຂົ້າມາວ່າ ປັດຈຸບັນການເດີນທາງໄປທ່ອງທ່ຽວປະເທດຈີນນັ້ນ ຕ້ອງໄດ້ໃຊ້ວີຊາຫຼືບໍ່? ມີຂັ້ນຕອນ ແລະ ວິທີການແລ່ນແນວໃດ? ແລະ ຕ້ອງໄດ້ກະກຽມເອກະສານຕົວໃດແດ່? ໃຊ້ເວລາຈັກມື້ກວ່າທີ່ວີຊາຈະອອກ? ແນ່ນອນວ່າສຳລັບຫຼາຍຄົນທີ່ຍັງບໍ່ເຄີຍໄປ ຫຼື ບໍ່ເຄີຍແລ່ນວີຊາດັ່ງກ່າວນີ້ ກໍຈະບໍ່ຮູ້ວ່າໂຕເອງຄວນຈະເລີ່ມຈາກຈຸດໃດດີ. ມື້ນີ້ຈຶ່ງຈະມາຂໍແນະນຳວິທີການ ແລະ ບາງຂັ້ນຕອນທີ່ສຳຄັນ ເພື່ອພໍເປັນແນວທາງໃຫ້ແກ່ຜູ້ທີ່ກຳລັງກະກຽມ ໄດ້ຮັບຮູ້ເຂົ້າໃຈຈະແຈ້ງຂຶ້ນຕື່ມ. ເວົ້າແລ້ວກະໄປກັນເລີຍ. ສ່ວນທີໜຶ່ງ ເອກະສານທີ່ຕ້ອງກະກຽມ. ໜຶ່ງ ແມ່ນພາສະປອດຂອງຜູ້ທີ່ຈະເດີນທາງ. ສອງ ແມ່ນໃບຢັ້ງຢືນການຈອງປີ້ຍົນໄປຈີນ. ສາມ ແມ່ນໃບຈອງໂຮງແຮມ ຫຼືວ່າທີ່ພັກທີ່ເຮົາຈະພັກຢູ່ຈີນ. ອັນທີສີ່ແມ່ນເປັນຮູບຕິດບັດສຳລັບແລ່ນວີຊາໜຶ່ງໃບເນາະ. ໃນນີ້ທ່ານຈະຕ້ອງໄດ້ກະກຽມໂຕທີ່ເປັນຊອບໄຟ ເພື່ອເຮົາຈະໄດ້ໃຊ້ໃນການອັບໂຫຼດເຂົ້າໃນລະບົບເນາະ ຂໍວີຊາຂອງຈີນ, ເຊິ່ງວ່າເຮົາສາມາດຂໍໄຟລ໌ຮູບດັ່ງກ່າວນີ້ຈາກຮ້ານຖ່າຍຮູບທີ່ເປັນຮູບຕົວດຽວກັນກັບຮູບຕິດບັດຂອງເຮົານັ້ນເລີຍ. ແລະກໍໃຫ້ທ່ານສຳເນົາບັດປະຈຳໂຕເນາະ ເປັນເອກະສານຕິດຂັດໄປ. ສ່ວນເອກະສານທີ່ກ່ຽວກັບສະເຕດເມັນຂອງທະນາຄານ ຫຼືວ່າໃບຢັ້ງຢືນຖານະການເງິນເນາະ ສຳລັບປະເທດຈີນຈະບໍ່ໄດ້ໃຊ້ເອກະສານດັ່ງກ່າວນີ້. ຖືວ່າເອກະສານທີ່ຈຳເປັນຕ້ອງໄດ້ໃຊ້ກໍຈະມີພຽງແຕ່ສ່ຳທີ່ໄດ້ກ່າວມາເບື້ອງຕົ້ນນັ້ນເນາະ. ຫຼັງຈາກນີ້ເນາະ ໃນສ່ວນທີສອງແມ່ນທ່ານຈະຕ້ອງໄດ້ເຂົ້າໄປກອກໃບສະໝັກອອນລາຍເນາະ ຕາມລິ້ງ ຫຼືວ່າຕາມເວັບໄຊທີ່ລັດຖະບານຈີນໄດ້ກະກຽມໄວ້ໃຫ້ເນາະ. ສ່ວນລິ້ງຂອງເວັບໄຊດັ່ງກ່າວແມ່ນຂ້າພະເຈົ້າຈະຂໍແປະໄວ້ເນາະ ໃນຊ່ອງຄອມເມັນເນາະ, ທ່ານສາມາດມາກັອບເອົາເນາະ ລິ້ງດັ່ງກ່າວນີ້ ແລະກະສາມາດເຂົ້າໄປກອກໃບສະໝັກໄດ້ເລີຍ. ສຳລັບການກອກໃບສະໝັກດັ່ງກ່າວນີ້ກໍເຫັນວ່າມີຫຼາຍໜ້າພໍສົມຄວນ, ສະນັ້ນແນະນຳໃຫ້ທ່ານໄປກັອບປີ້ເອົາເລກທີ່ຂອງເອກະສານຢູ່ໜ້າທຳອິດ ແລະ ໃຫ້ທ່ານກົດເຊບ ຫຼື ກົດບັນທຶກໃນແຕ່ລະໜ້າທີ່ທ່ານໄດ້ກອກຂໍ້ມູນສຳເລັດໄປແລ້ວນັ້ນ. ຖ້າຫາກວ່າເຮົາບໍ່ສາມາດກອກຂໍ້ມູນສຳເລັດກັບທີ່ ຫຼື ພາຍໃນມື້, ເຮົາກໍຈະສາມາດເອົາເລກລຳດັບດັ່ງກ່າວມາຄົ້ນຫາຂໍ້ມູນຄືນ ແລະ ກະສືບຕໍ່ຈາກຈຸດທີ່ເຮົາໄດ້ເຮັດສຳເລັດແລ້ວກ່ອນໜ້ານີ້ເນາະ ຈົນກວ່າຈະສຳເລັດ. ພາຍຫຼັງທີ່ທ່ານກອກສຳເລັດແລ້ວເນາະ, ທ່ານກໍຈະໄດ້ຮັບເອກະສານຢູ່ສອງສະບັບເປັນໄຟລ໌ PDF ເນາະ. ໃນນີ້ສະບັບທີໜຶ່ງຈະເປັນໜ້າປົກ, ສ່ວນໜ້າປົກຕົວນີ້ແມ່ນໃຫ້ທ່ານປິ່ນອອກມາ ແລະ ກະໃຫ້ຜູ້ສະໝັກລົງລາຍເຊັນໃສ່ ແລະ ສ່ວນໜ້າທີສອງ ຫຼືວ່າເອກະສານທີສອງ ຈະເປັນແບບຟອມທີ່ເຮົາໄດ້ສະໝັກລົງໄປນັ້ນເນາະ, ມີຫຼາຍໜ້າກໍໃຫ້ທ່ານປິ່ນ ຫຼືວ່າພິມອອກມາເນາະ. ມາເຖິງຈຸດນີ້ເຮົາກໍຈະໄດ້ເອກະສານທີ່ຕ້ອງການເພື່ອໄປຍື່ນກັບທາງສະຖານທູດໄດ້ແລ້ວເນາະ ແລະ ຈະມີຄ່າທຳນຽມໃນການສະໝັກຢູ່ 12 ດອນລາຕໍ່ຄົນ. ໃນນີ້ແນະນຳໃຫ້ທ່ານກະກຽມເປັນເງິນດອນລາໄປເລີຍ. ເຊິ່ງໄລຍະເວລາໃນການອອກວີຊາດັ່ງກ່າວແມ່ນຈະໃຊ້ເວລາ 3 ຫາ 5 ວັນລັດຖະການ, ເຊິ່ງວ່າທາງສະຖານທູດຈະອອກເປັນໜັງສືນັດຮັບໃຫ້ ພາຍຫຼັງທີ່ທາງເຮົາໄດ້ຍື່ນເອກະສານສຳເລັດແລ້ວ. ນີ້ກໍຈະເປັນເຄັດລັບ ຫຼື ເປັນຄວາມຮູ້ນ້ອຍໆເນາະ ທີ່ຫວັງວ່າຈະເປັນປະໂຫຍດໃຫ້ແກ່ບັນດາທ່ານທີ່ກຳລັງກະກຽມໃນການແລ່ນເອກະສານໄປຈີນເນາະ. ກະຂໍຂອບໃຈທຸກຄົນທີ່ໄດ້ຟັງມາຮອດຈຸດນີ້.